ເດ້ຫະ. ຫິວເຂົ້າບັດນີ້ ເກືອເຂົ້າມັນຢູ່ບໍ່? ແມ່ນບໍ່? ໂດຍ. ເກືອຈັກເທື່ອແລ້ວມື້ນີ້? ສອງເທື່ອແລ້ວ. ສອງເທື່ອ. ຂອງກິນນີ້ ອ້າຍປັດໄຊຊື້ໃຫ້ເດີນີ້ ໄປກິນຍາມແລງອະ. ກິນເຂົ້າເພນແລ້ວບໍ່? ກິນແລ້ວ. ແລ້ວ ເຮືອນຫຼັງນັ້ນແຫຼະ ເຮືອນສາຍຟ້າ ວ່າມັນຊິເບິດປະມານຈັກໝື່ນ ພີ່ນ້ອງເນາະ ເລື່ອງໄຟກໍໄດ້ ຢາກຮູ້ລາຄາແຫຼະ ນ້ອງປັດໄຊຊິໄປແຈ້ງບອກຜູ້ໃຫຍ່ເພິ່ນ ວ່າປະມານຈັກໝື່ນ ຈັກໝື່ນ ຄັນເປັນເງິນ ແຕ່ວ່າຕອນນີ້ນີ້ມີແລ້ວ ຜູ້ໃຫຍ່ເພິ່ນສົ່ງມາ ພີ່ນ້ອງເນາະ ຈຳນວນໜຶ່ງ ພີ່ນ້ອງເອີຍ ແລ້ວກະເພິ່ນຊິສົ່ງມາອີກ ຟັງເບິ່ງ ຖ້າຫາກວ່າເພິ່ນບໍ່ມີຫຍັງຜິດພາດ. ພໍແລ້ວ ແມວມັນຊິກິນນ້ຳໄດ້ຈັ່ງໃດ? ຮະ? ເຕັມຂະໜາດ ພໍດີມັນ ເອົ້າ ມັນກິນເລີຍ ໄປເອົາໄປຖອກໃສ່ນະໄວ້ ໄປ ເອົາໄປໃຫ້ມັນ ຢ່າໃຫ້ຂາດນ້ຳນີ້ ຂະໜາດເຈົ້າຍັງຢາກນ້ຳຕະຫຼອດ ຄືຊິເຮົານີ້ ຖ້າເຮົາເປັນຄົນ ມັນກໍເປັນ ຊິໄປວຽກບໍ່? ອັນເຖົ້າແລ້ວ ພໍເຂົາໄປພົວພັນທາງ ໂດຍ ເພິ່ນຍັງບໍ່ທັນໃຫ້ຄຳຕອບ ເພິ່ນວ່າຊິລົງມາກວດມື້ນີ້. ຄັບ ເພິ່ນຄົງໄປພົບເຂົາເຈົ້າເພິ່ນເອງເລີຍ. ເຮົາກໍເຂົ້າໄປຄືກັນ ເຂົ້າໄປ ເພິ່ນວ່າຊິລົງມາ ກໍຍັງບໍ່ທັນລົງມາຈັກເທື່ອ. ເພິ່ນຫາຕຸບ ເພິ່ນບໍ່ໄດ້ເວົ້າວ່າພໍ່ເຖົ້າມາໄປຫາເພິ່ນ. ເພິ່ນວ່າ ບໍ່ ສະບາຍດີ ສະບາຍດີ ພໍ່ຕູ້ ໄປທາງໃດ? ໂອ້ຍ ໄປວຽກທຳແດງນາຖົມ. ໄປວຽກ ຫາກວ່າແຕ່ວຽກບໍ່? ບໍ່ ຫາກະຊິໄປ ຫາກະຊິໄປ. ເອົາ ປ່ຽນລົດໃໝ່ເລີຍ. ເອົາ ນັ່ງກ່ອນ ນັ່ງກ່ອນເບິ່ງ. ຊິໄປວຽກບໍ່? ອັນເຖົ້າແລ້ວ ພໍເຂົາໄປພົວພັນທາງ ໂດຍ ເພິ່ນຍັງບໍ່ທັນໃຫ້ຄຳຕອບ ເພິ່ນວ່າຊິລົງມາກວດມື້ນີ້. ຄັບ ເພິ່ນຄົງໄປພົບເຂົາເຈົ້າເພິ່ນເອງເລີຍ. ເຮົາກໍເຂົ້າໄປຄືກັນ ເຂົ້າໄປ ເພິ່ນວ່າຊິລົງມາ ກໍຍັງບໍ່ທັນລົງມາຈັກເທື່ອ. ເພິ່ນຫາຕຸບ ເພິ່ນບໍ່ໄດ້ເວົ້າວ່າພໍ່ເຖົ້າມາໄປຫາເພິ່ນ. ເພິ່ນວ່າ ບໍ່ ເຮົາບໍ່ໄດ້ອັນນະ ເຮົາມີແຕ່ເຂົ້າໄປຖາມເພິ່ນເລື່ອງລາຄາຫຍັງນີ້ແຫຼະ. ເພິ່ນວ່າຊິມາເບິ່ງກ່ອນວ່າ. ເພິ່ນວ່າຊິໄປກວດເບິ່ງເອງ. ອັນລະພໍວ່າຄັນເອົາມາເສົານີ້ກໍຫຼັກດຽວ. ແມ່ນບໍ່? ນີ້ກໍເຂົ້າເລີຍ. ມັນຊິ ອັນເດ້ລະໝໍໜ້າລຸງຊື່ນະ ເພິ່ນກໍເອົາຂວາງທາງມາ. ແລ້ວເພິ່ນກໍເຂົາວ່າເຊີນແຫວ່ອັນເດ້. ໂດຍ. ສົມມຸດວ່າເຮົາອັນເອົາຂວາມຫຼັກນີ້ມາເລີຍບໍ່? ໂອ້ ໃສ່ຫຼັກນີ້ມາເລີຍນີ້. ເຊິ່ງໜ້າເຮືອນນີ້ເລີຍບໍ່? ແລະພັງຫຼັກຊະນີ້ຫຼັກໜຶ່ງ. ກໍຈົບ ເອົາເຂົ້າເຮືອນເລີຍ. ແມ່ນບໍ່? ໂອ້ຍ ຫຼັກດິນນີ້ມັນຊິບໍ່ແພງປະໂທບໍ່ລະ? ຮອດບໍ່ 20 ລ້ານກວ່າບໍ່? ກວ່າລະ 20 ລ້ານເນາະ 5-6 ລ້ານບໍ່? ຖາມເພິ່ນ ເມືອງນັ້ນແຫຼະ. ອໍ ສະເພາະເສົາ ຄັນ ວ່າທາງນີ້ມັນຊິຫຼາຍເສົາແຫຼະ. ຄືວ່າໃສ່ເສົາເຫຼັກຫັ້ນແຫຼະບໍ່? ເສົາເຫຼັກມັນຊິຫຼາຍເສົາ ຢ້ານຫ້າເສົາບໍ່ຊິຮອດ. ແມ່ນ ຄັນວ່າເຮົາມາທາງນີ້ ມາທາງວັດນີ້ ມັນຕ້ອງໄດ້ຜ່ານໜ້າເຮືອນເພິ່ນນີ້ ກໍຜ່ານຫຍັງຫັ້ນແຫຼະ ຕ້ອງໄດ້ໃສ່ຫຼາຍເສົາ. ຄັນວ່າເຮົາຂ້າມພາກທາງນີ້ ຄືພໍ່ຕູ້ເວົ້ານີ້ກະ ມັນກະຊິງ່າຍກວ່າ ແຕ່ວ່າມັນກະຊິລາຄາຫັ້ນແຫຼະ. ແລ້ວແຕ່ເພິ່ນຊິສະດວກ. ໂດຍ ເພິ່ນກໍຄົງສຸດກັບເພິ່ນເດ້ ຫົວໜ້າຕຶກ. ເພິ່ນວ່າຊິລົງໄປເບິ່ງເອງເນາະ. ຄັນໄປຫາຄົນອື່ນກໍ ເພິ່ນບໍ່ໄດ້ອັນນັ້ນແຫຼະ ອັນນີ້ເພິ່ນເວົ້າ ເຮົາໄປຄຸມກັບໂຕຫົວໜ້າ. ໂດຍ ລູກນ້ອງກໍບໍ່ມີສິດເນາະ. ນັ້ນແຫຼະ ມີແຕ່ວ່າຖ້າຟັງນຳກັນພີ່ນ້ອງເອີຍ ເພາະວ່າໃຫ້ເພິ່ນມາເບິ່ງຕົວຈິງ ແລ້ວກໍຈັ່ງຊິຮູ້ລາຄາເນາະ. ແມ່ນ. ຕອນນີ້ນີ້ຍັງບໍ່ຮູ້ລາຄາພີ່ນ້ອງເອີຍ ຈັກຊິຕົກຈັກໝື່ນ. ເອົາດຶງໄຟເຂົ້າມານີ້. ເຂົ້າມາແລ້ວ. ໂດຍ ແມ່ນ. ຈັ່ງວ່າກັນ. ຂ້ອຍເຂົ້າໄປ ມື້ນັ້ນ ມື້ໄປບຸນລົງໝາກຢາງ ຂ້ອຍມາ ຂ້ອຍເຈີເພິ່ນເດ້. ຂ້ອຍກໍນຳເພິ່ນເຂົ້າໄປເຮືອນເພິ່ນເລີຍ. ພໍ່ຊ່າງຫາກກໍໄປເບິ່ງ ພໍ່ຊ່າງກໍໄປຫາເພິ່ນ ເຮົາກໍເຂົ້າໄປຫາເພິ່ນ ແຕ່ວ່າຍັງບໍ່ເທັດມາ. ມັນຊິມືດໄດ້ແຫຼະ ເຂົາວ່າເພິ່ນເລັ່ງໃຫ້ຢູ່ ແຕ່ເພິ່ນພຸດ ຢ້ານເພິ່ນວຽກຫຼາຍເນາະ. ໄປວຽກເຈັບໂຊນີ້ນະ. ທີ່ຈັ່ງມັນໄປຫາໝໍເພິ່ນເປົ່າເພິ່ນຫຍັງໃຫ້. ເປັນໝູເຈັບໃນໜ້າເອິກ. ເຈົ້າຫາບໍ່? ແມ່ນ. ເຈັບໜ້າເອິກ. ອ້າວ ໝໍເພິ່ນວ່າເຈົ້າໄປຜ່ານຂອງເຂົາ. ຮະ? ຜ່ານຂອງເຂົາ. ຖືກເຄື່ອງນີ້. ເຂົາຜິດກັນແລ້ວ ຂ້ອຍພັດໄປ ຂ້ອຍບໍ່ຈັກ. ເຂົາ ມັນພັດຄວັນຂ້ອຍໄປອ່ອນ. ຊິມາເຮືອນເໜືອກັບເຮືອນໃຕ້ນະຜິດກັນ ເຂົາ ໂດຍ ຂ້ອຍໄປ ຂ້ອຍກໍໄປ ໄປແລ້ວກໍບໍ່ໄດ້ເວົ້າກັນແນວໃດດອກ ມີແຕ່ເຂົາວ່າ ໂອ້ຍ ບໍ່ໄດ້ເວົ້າເລື່ອງເຈົ້ານຳພໍ່ເຖົ້າ. ອັນຜູ້ເຖົ້າຜູ້ໜຶ່ງພຸ້ນດອກ ຂ້ອຍລະກໍໄປນັ່ງນະ ເຂົາວ່າເຈົ້າຄວັນອ່ອນ ຄວັນເຈົ້າຮ້ອນ. ເມື່ອຄືນນີ້ຂ້ອຍໄປຄາບ ເອົາໃບພູຄາບ ໂອ້ຍ ເບົາອີ່ຫຼີມື້ນີ້. ໄຄແລ້ວບໍ່ຕອນນີ້? ໄຄ. ວານນີ້ ໂອ້ຍ ຂ້ອຍນັ່ງ ມັນຊິນັ່ງໄດ້ເຫິງບໍ່ ມັນຍາບໆໆໆ. ນີ້ມັນຂັດນີ້ ຂັດສັນຫຼັງ ມັນແລ່ນອອກມາ ແລ່ນອອກມາເຮັດຍາບໆໆ. ເອົາ ແລ້ວນີ້ຊິອອກໄປວຽກຕໍ່ບໍ່ນີ້? ເຫັນເຮົາແລ້ວມາແວ່ຫາເຮົາກ່ອນບໍ່? ແມ່ນແຫຼະ. ອໍ ຊິໄປພຸ້ນແຫຼະ ນາແບງນາຖົມ ເພິ່ນໃຫ້ໄປນອນ. ໂອ້ ໂດຍ ຊິໄປນອນຄາບນອນຫຍັງ. ໂອ້ຍ ມັນເບົາແຮງອີ່ຫຼີ. ເອົາ ສາ ຢ້ານວ່າເຈົ້າຈະໄປວຽກໄປງານ ຂອບໃຈຫຼາຍໆເດີ. ໂດຍ ບໍ່ແມ່ນຫຍັງ ພໍ່ກໍຊິໄປນອນ ພໍ່ກໍບໍ່ພາໄປໄດ້ດອກ. ລົມລູກຊະກ່ອນ. ໂດຍ ໂດຍ. ລົດກໍຄັນໃໝ່ນະ ໃຫ້ປ້າວັນເອົາເມືອ. ເຊົ້າ ສູໄປນຳຫຼັງກູເດີວ່າ. ຂີ່ລົດໃຜມາຊັ້ນນີ້? ລົດຄັນເກົ່າຂອງພໍ່ແຫຼະ. ຕີນນ້ຳອັນນີ້ຫົ່ມຄໍນີ້ ເວົ້າບໍ່ໄດ້ຕາຍ. ແລ້ວຈັ່ງວ່າ ໂອ້ຍ ນາເຮັດດີໆແດ່ຫາມເອີຍ ເພເບິດແຫຼະ. ອ້າວ ເອົາໄວ້ຈຸກເຈື່ອແມ່ລົດນະ ຫຳ ມັນຫັກມັນເພໄດ້ລູກຫຼານນີ້. ເຄີກໃຊ້ໄດ້ ໄປໃຊ້ບັກບຸດທະວີເດ້. ສະບາຍດີລູກ. ໄປເຮັດວຽກນຳພໍ່ຊ່າງ. ໂອ້ຍ ດີແລ້ວ. ຢ່າໃຫ້ເພິ່ນດຶງໄປອັນນັ້ນແລ້ວ ຂ້ອຍເວົ້ານຳພໍ່ຊ່າງ. ໂດຍ. ດຶງໄປນຳແດ່ ມັນເຮັດຫຍັງໄດ້ກໍໃຫ້ມັນເຮັດ. ເຈົ້າແອບໃຊ້ມັນນັ້ນເອງ ມັນຊິເປັນຫຼືບໍ່ເປັນກໍເລື່ອງຂອງມັນ. ຄັນມີ ມາພີ້ກະຫຼິ້ນແຕ່ເກມ. ຄັນມີວຽກແລ້ວກໍດຶງ ໃຫ້ດຶງໄປ. ໂດຍ. ເພາະວ່າມັນແນວໃດມັນເຮັດໄດ້ ໃຫ້ມັນເຮັດ. ແມ່ນ. ກົດເຫຼັກກົດລາກັນ ເຮົາແລ້ວແຕ່ຊ່າງຊິໃຊ້. ໂດຍ. ຄັນເວົ້າແລ້ວກໍເຮົາກໍຢາກໃຫ້ມັນຮູ້ຈັກນຳນະ. ແມ່ນໆ. ວ່າເຮັດກົດເຫຼັກກົດແນວນັ້ນ ຄຸນອັນນີ້ຄຸນແນວນັ້ນ ໃຫ້ມັນຮູ້ນະ. ໃຫ້ເຂົາ ໂດຍ ເຂົານຳມືເຂົາຊິເກີດໃໝ່ໃຫຍ່ລຸນ ນຳມືເຂົາຊິກ້າວໜ້າ ຢາກໃຫ້ເຂົາຮູ້ຈັກ. ບໍ່ເວົ້າແລ້ວຄືບໍ່ເຖົ້າ ເຖົ້າ 72 ແລ້ວ ມີແຕ່ຊິເຮັດຫຍັງໄດ້ ມີແຕ່ຊິຖ້າກິນນຳລູກນຳຫຼານນັ້ນແຫຼະ. ອັນນັ້ນຈັ່ງວ່າເວົ້ານຳພໍ່ຊ່າງ ຂ້ອຍກໍແນະນຳລາວຢູ່. ໂດຍ. ແນວໃດຊິພໍວ່າດຶງໄປໄດ້ລະ ດຶງໄປຫັ້ນແຫຼະ ກໍໄດ້ລ້ຽງປາກລ້ຽງທ້ອງເນາະ. ມັນ ເອົາ ພີ່ນ້ອງເອີຍ ມັນຊິເປັນຫຼືບໍ່ເປັນກໍຕາມມັນ. ແມ່ນ ໃຫ້ດຶງໄປ. ເລື່ອງໄຟຟ້າກໍດຽວຈັ່ງວ່າກັນ ພີ່ນ້ອງ ຖ້າເພິ່ນມານັ້ນພຸ້ນແຫຼະ. ໄຟຟ້າ ໄປປັດເລື່ອງເຮືອນຫາໄກ່ເຂົ້ານີ້ຫາ. ແມ່ນ. ປັດໄວ້ແດ່ຫາ. ແມ່ໄກ່ເຂົ້າທີ່ເຂົ້າ. ໄປລູກໄປ ແລະຂອບໃຈພໍ່ຕູ້ຫຼາຍໆ ຊິເຂົ້າໄປຫາລົມນຳເພິ່ນໃຫ້ເດີ. ແມ່ເພິ່ນກໍໂທມາມື້ນັ້ນ ຊູຢູ່ໃສດຽວນີ້. ຕັ້ງແຕ່ໄປແລ້ວຫາກໍໂທຄືນມື້ຄືນຊືນ. ໂທຫາເຈົ້າຫາ ໂທຫາເຮັດຫຍັງ? ໂທວ່າ ເອົາ ອີ່ພໍ່ວ່າ ຂ້ອຍໄດ້ຍິນວ່າເຈົ້າບໍ່ສະບາຍ ເຮົາບໍ່ສະບາຍ ຂ້ອຍກໍໄປໂຮງໝໍແລ້ວວ່າ. ເປັນແນວໃດວ່າກະເພາະ ເຮົາບໍ່ໄດ້ເວົ້າວ່າເລື່ອງເພິ່ນ. ແລ້ວ ເອີຍ ເຮົາກໍເຮັດວຽກຢູ່ຮ້ານອາຫານວ່າ ໄດ້ເດືອນໜຶ່ງ 9000. ຜົວມຶງໄດ້ເຮັດອີ່ສັງ ຂັບເຮືອວ່າ. ໂອ້ ຂັບເຮືອໄດ້ຫຼາຍແລ້ວ ຂັບເຮືອບໍ່? ເຮົາບໍ່ໄດ້ຖາມວ່າໄດ້ເງິນເດືອນເທົ່າໃດ. ບໍ່ໄດ້ຖາມ. ແຕ່ແມ່ສາຍຟ້າໄດ້ເທົ່າໃດເກາະ? 9000. ໃນເດືອນລະ 9000. ລ້າງຖ້ວຍລ້າງບ່ວງ. ຮ້ານອາຫານ ອັນເຮືອນນັ້ນຊູເຮັດແນວໃດ ຊູເຊົ່າບໍ່? ເຊົ່າວ່າເດືອນໜຶ່ງ 2000. ໃຊ້ເດັກນ້ອຍລູກມຶງນັ້ນ ມັນກໍຊີ້ບອກ. ບັກເຂົ້າກໍອີກຢູ່ ເຫັນໂທລະສັບ. ໂດຍ ໂດຍ. ເຮັດຄົນເຮືອນໃກ້ຫັ້ນນະ ມັນຮູ້ຈັກກັນກັບເພັດອີໝັ້ນ ຄົນເຮືອນໃກ້ ເນື້ອເຮືອນຂອງບ້ານນີ້ ເຂົາກໍວ່າເຮືອນ ເຮືອນມັນ ມັນເລີຍໂທມາໃສ່ອີໝັ້ນວ່າ ອີພໍ່ເອີຍ ເຮົາຊິຝາກເງິນເມືອໃຫ້ເຈົ້າ 1000 ບໍ່ ບໍ່ ລູກເອີຍວ່າ. ບໍ່ຝາກ ໃຫ້ລູກເກັບມ້ຽນຊະ. ກໍຍັງໄປ ຍັງອັນນ່າ ຊີວິດຍັງກ້າວຂັ້ນຢູ່. ໂດຍ. ໄປໂຮມເງິນໂຮມຄຳເດີ ວ່າໄປຫາເງິນກໍໃຫ້ໄດ້ເງິນເດີລູກເອີຍ. ເອົາ ແລ້ວພີ່ນ້ອງເອີຍ ໂທລະສັບກໍຮ້ອນແຮງແລ້ວ ດຽວອັນນັ້ນກ່ອນ ດຽວຈະຄຸຍກັນພີ່ນ້ອງເນາະ. ວ່າມັນຕັດແລ້ວບັດນີ້ພີ່ນ້ອງເນາະ. ໂທ້ ພີ່ນ້ອງເອີຍ ໂທ້ ຂີ່ລົດຖີບຕາກແດດຢູ່ພີ່ນ້ອງ ມາແຕ່ໃສເດ້ນະເນາະ. ຢູ່ໃສ? ຢູ່ໃກ້ໆ ເຂົ້າມາໄວໆ ມັນແດດນະ. ບໍ່ແດດ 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 ຢືນຢູ່ຫັ້ນແລ້ວ ຢ່າເຂົ້າມາ. ນັ່ງຢູ່ຫັ້ນ. ອາພີ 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 ອາພີກ່ອນ. ອ້າວ ບໍ່ນັ້ນບໍ່ແດດ. ມາພີ ມາພີ ມາພີ. ອ້າວ ບໍ່ນັ້ນບໍ່ແດດ. ມາພີກ່ອນແຫຼະ ມັນແດດກໍມາພີ ມາຫາອ້າຍພີ. ໂອ້ຍ ໝໍນີ້ ເກີບກໍບໍ່ໃສ່ພຸ້ນ. ມາພີກ່ອນໄວ. ເຫື່ອແຕກເຫື່ອແຕນດອກ ບໍ່ແດດ. ມາແຕ່ໃສ? ມາແຕ່ຫຼິ້ນ ມາແຕ່ຫຼິ້ນ. ຫຼິ້ນໃສ? ຢູ່ເຮືອນ. ຮະ? ຫຼິ້ນຢູ່ເຮືອນຫຼັງນັ້ນແຫຼະ. ຕົວບ່ອນສາກໂທລະສັບຫະ? ໂດຍ. ຫຼິ້ນກັບໃຜນະ? ໄປຄົນດຽວ ໄປຫານັ່ງຫຼິ້ນ. ໄປນັ່ງຫຼິ້ນຜູ້ດຽວ? ໂດຍ. ເອີ ໃຈຕົນແທ້ນີ້. ເອົ້າ ອໍ ຢາກໄປເດ້. ຮັບໃຫ້ແດ່. ມັນຮົ່ມ. ເອົານ້ອງຫາມາກິນ. ຄົນມາຫາແລ້ວບໍ່? ໂດຍ. ເອີ ແມ່ນມື້ນີ້. ເອີ. ທ້ອງຄືສວດແທ້. ກິນເຂົ້າກັບໝາກໂມ. ກິນເຂົ້າກັບໝາກໂມ. ເອີ ໃຈຕົນແທ້ນີ້. ກິນເລີຍ. ກິນເຂົ້າກັບໝາກໂມບໍ່? ຄືວ່າກິນເຂົ້າແລ້ວ ແລ້ວຈັ່ງກິນໝາກໂມ. ໂດຍ. ກິນໝາກໂມ. ໂດຍ. ນີ້ນ້ອງ ແລ້ວທີ່ຈະກິນອາຫານ. ອາບີມາຫາແລ້ວບໍ່? ເອີ ລາວມາແຕ່ເຊົ້າ. ມາແລ້ວເມືອແລ້ວບໍ່? ເອີ. ມີໃຜແດ່ມາຫາມື້ນີ້? ມີບ່າວນົງກັບບ່າວບາງ. ບໍ່ໄດ້ຂຶ້ນມາຫາເພິ່ນມື້ໜຶ່ງພີ່ນ້ອງເອີຍ. ວານນີ້ນ້ອງມາໄຊກໍບໍ່ໄດ້ມາ. ມື້ໜຶ່ງຄືສອງມື້ວະ? ບໍ່ຄື ມື້ໜຶ່ງບໍ່? ມື້ວານນີ້ເນາະ. ມື້ວານນີ້ມາ ຂຶ້ນມາແຕ່ມື້ວານນີ້ພີ່ນ້ອງເອີຍ. ຂຶ້ນມາແຕ່ມື້ຊືນນະ ພຸ້ນແຕ່ໄປເອົາບຸນທະວີພຸ້ນແຫຼະເນາະ. ຊືນນັ້ນບໍ່ໄດ້ມາ. ວານນີ້ບໍ່ໄດ້ມາ. ສອງມື້. ສະບາຍດີເດີພີ່ນ້ອງເດີ. ສະບາຍດີພໍ່ແມ່ພີ່ນ້ອງ FC ກັນເດີທຸກຄົນເນາະ. ໂດຍ ພົບພໍ້ກັນກັບນ້ອງພັດໄຊອີກຄືເກົ່າພີ່ນ້ອງເອີຍ. ບັດນີ້ກໍໂຜ່ຢູ່ເຮືອນນ້ອງສາຍຟ້າເດີພີ່ນ້ອງເດີ. ໂອ້ ບໍ່ໄຫວແຮງພີ່ນ້ອງເອີຍ. ແດດຮ້ອນພີ່ນ້ອງເນາະ ຟິວ ໂອ້ ຂີ່ລົດມາ ບໍ່ຢາກໃຫ້ເວົ້າພີ່ນ້ອງເອີຍ. ແດດວູໆ ຄືຊິໄໝ້ນີ້ແຫຼະ. ພາສາວເບວເລາະຕາກແດດມື້ນີ້. ມາແຕ່ພຸ້ນແຫຼະພີ່ນ້ອງເນາະ ມາແຕ່ເຮືອນນ້ອງນ້ອຍ. ມາຊ່ວງບ່າຍ 3 ບ່າຍ 4 ຕອນນີ້ແຫຼະ. ຝົນມັນແຕກ. ໄອ້ບີມາແຕ່ເຊົ້າ ແລ້ວລາວກໍມາເຮືອນລາວ. ມາແຕ່ເຊົ້າພຸ້ນ. ຄືເມືອໄວແທ້ມື້ນີ້? ມັນກໍບໍ່ຮູ້. ແຕ່ວ່າມີວຽກເຮັດ ລາວກໍເລີຍເມືອກ່ອນ. ເມືອກ່ອນ. ໃຊ່ວ່າບໍ່ຮ້ອນ? ຮະ? ຮ້ອນຄືບໍ່ຮ້ອນສະຫຼຸບ? ຮ້ອນຢູ່. ຮ້ອນຢູ່. ຄືໄດ້ບໍ່ຮ້ອນ. ຈື່ບໍ່ຜູ້ໃດນີ້? ຈື່. ໃຜອະ? ເອື້ອຍເບວ. ເອື້ອຍຫຍັງເກາະ? ເອື້ອຍເບວ. ເອື້ອຍເບວ. ສະບາຍດີເດີ. ເຈົ້າ ເຈົ້າ. ຕະລິນ ພໍລະ ເອີ ແນມມາໃນເຮືອນ ໄຟຟ້າໄປໃສເດ້ ຄືບໍ່ເຫັນປະຕູ ເປີດໄວ້ອີກເດ້ປະຕູເຮືອນ ຄືບໍ່ລັອກໄວ້ປະຕູ ເຂົາເຈົ້າບໍ່ຢູ່ເຮືອນ ບໍ່ໄດ້ລັອກ ເພື່ອກະແຈມັນກະລັກ. ຮ້ອນຊັບຫຍັງເນາະ. ເບິ່ງ ດຽວໃສ່ໄມກ່ອນພີ່ນ້ອງເອີຍ ຂໍອະນຸຍາດໃສ່ໄມ ໃສ່ໄມກັນສັ່ນກ່ອນ ແປັບໜຶ່ງ. ໄປພີ່ນ້ອງເອີຍເນາະ ໄປບາດນີ້ ເບິ່ງຂອງກິນມີຢູ່ບໍ່ ຊື້ຫຍັງມາ ໄປພີ່ນ້ອງເນາະ ຮ້ອນ ນັ່ງຢູ່ນີ້ບໍ່? ເຮີ້ຍ ຮະ? ຢູ່ໃສ? ຮ້ອນເນາະ ເອີຍ ຊິໄປຢູ່ໃສ? ໂອ້ຍ ໄປກໍໄປ. ຮະ? ລຸກເລີຍ. ໄປ ໄປ ພີ່ນ້ອງເອີຍ ໄປ. ເຕັມກະເປົາເລີຍ. ໂຕແມວອອກມາຕ້ອນຮັບເລີຍ. ຊື່ຫຍັງເກາະແມວຫາ ລືມເລີຍ. ມີ ແລ້ວສະມາຮ້ອງດັງແທ້. ເດ້ ອອກມາເລີຍ. ອຸ້ຍ ຢ່າໂດດໃສ່ນ້ຳຂ້ອຍໄດ໋. ມັນຢາກເດ້ຫະ. ຫິວເຂົ້າບໍ່ນີ້? ເກືອເຂົ້າມັນຢູ່ບໍ່? ແມ່ນບໍ່? ໂດຍ. ເກືອຈັກເທື່ອແລ້ວມື້ນີ້? ສອງເທື່ອແລ້ວ. ສອງເທື່ອ. ຂອງກິນນີ້ ອ້າຍພັດໄຊຊື້ໃຫ້ເດີນີ້ ໄປກິນຍາມແລງ. ກິນເຂົ້າເພນແລ້ວບໍ່? ກິນແລ້ວ. ແລ້ວ. ຮ້ອນເນາະມື້ນີ້ເນາະ. ເຈົ້າ. ເຕີ ພີ່ນ້ອງເອີຍ ໄຫວຢູ່ບໍ່ໂທລະສັບຂ້ອຍເນາະ? ບໍ່ໄຫວກໍຕ້ອງໄຫວແຫຼະ. ນີ້ ໃຫ້ຫຍອກກໍຊິໄດ້. ໃສ່ເປແມວໂຕອື່ນບໍ່ໄດ້ໃຫ້ຈັບເດ້. ແມວໂຕອື່ນຄົບມາໃຫ້. ອັນນີ້ຕິແຕ່ວ່າແຂກບໍ່ມາ ໂດດໃສ່ໂລດ. ໄດ້ລາວມາຫາແລ້ວບັດນີ້ ຄິດຮອດລາວຢູ່ບໍ່? ຮະ? ພໍ່ຄິດຮອດລາວຢູ່ບໍ່? ລາວບໍ່ໄດ້ມາຫາຫຼາຍມື້ເຕີບເນາະ. ແມ່ນ. ຈື່ວ່າລາວມາມື້ໃດ? ຈົນລືມເນາະ. ເອີຍ ພີ່ນ້ອງເອີຍ ອ້າຍກໍບໍ່ໄດ້ຂຶ້ນມາຫາມື້ໜຶ່ງ. ເອົາ ເອົາ ເອົາເຂົ້າໄປໄວ້ກ່ອນໄປ ຂອງຢູ່ຂອງກິນໄປ ຂອງກິນ ເອົາເຂົ້າໄປໄວ້ກ່ອນ ເອົາໄປຫ້ອຍໄວ້ຢູ່ໃນກ່ອນ. ໄປ ເຂົ້າໄປເບິ່ງຢູ່ໃນເຮືອນກ່ອນ ໄປ ເປັນຈັ່ງໃດ. ຈິບໆ ປັດຢູ່ບໍ່ເຮືອນຊານ ເບິ່ງດູ. ໝອນຄືມາກອງຢູ່ນອກບັດນີ້. ໝາກໂມອີກວ່າ ໜ່ວຍໃຫຍ່ເຕີບເດ້ນີ້. ເຮືອນຊານ. ເທີ. ປັດຢູ່ບໍ່ເຮືອນເຊົ້ານີ້? ປັດຢູ່. ນີ້ເຮືອນຊານນີ້ລະ. ໄຂປະຕູຢ້ຽມບໍ່? ແດດສ່ອງບໍ່? ບໍ່ສ່ອງ. ແດດສ່ອງເນາະ. ສ່ອງຢູ່ເບິ່ງພຸ້ນ. ເອົານະ ຄ້ຳໄວ້. ມີໄຟເດ້ບັດນີ້. ເອ້ ຕູ້ກັບເຂົ້າ. ໂອ້ ເອົາຄົກມາຮອງພຸ້ນເນາະ ຕີນຕູ້ກະ. ຄົກແລ້ວບໍ່ທຳມະດາ. ຄົກຢູ່ເດ້. ໜ່ວຍລະເທົ່າໃດນີ້? ບໍ່ແມ່ນອັນຖືກໆບໍ່ຈັກນີ້. ໂອ້ ບ່າວບີຊື້ມາບໍ່? ໃນຕູ້ກັບເຂົ້າ. ມີຫຍັງໃນຕູ້ເຂົ້າຫະ? ມີແນວກິນຢູ່ບໍ່? ຫິວເຂົ້າເດ້. ມີບໍ່ຂອງກິນໃສ່ຜ້າ? ຮະ? ມີຫຍັງກິນ? ຫາໃຫ້ເອື້ອຍກັບອ້າຍກິນໜ້ອຍແມ. ບໍ່ມີແນວກິນຊ້ຳ. ເອີຍ ບັດນີ້ຕິບເຂົ້າມາຄືບໍ່ໄວ້ຕູ້ພີ້ ໄວ້ຫຍັງຫັ້ນນະ ມຸດຂຶ້ນໄດ້ຫະ. ໜຶ້ງຢູ່ບໍ່ເຂົ້າເຊົ້ານີ້? ເບິ່ງດູອາຫານແມວອາຫານໝາຫາຍັງຢູ່ບໍ່? ນີ້ເອົາເຂົ້າທາງໃນພີ້ລະ ໃຊ່ປະ? ເຂົ້າທາງໃນ. ກວດເບິ່ງອາຫານດູ ຍັງຫຍັງແດ່? ຍັງບໍ່? ຕະກູ້ ຕະກູ້. ໃຊ່. ອາຫານແມວ ຄົນລະລົດບັດນີ້. ຍັງເຫຼືອຫຼາຍຢູ່ເນາະ ເຫຼືອປະມານແກັດໜຶ່ງ ອັນນະ ສົບໜຶ່ງ. ອາຫານໝາເດ້ຊະເນາະ ໝົດແລ້ວບໍ່ ຫຼືຍັງ? ໝົດແລ້ວ ອາຫານໝາ. ອາຫານໝາເບິດແລ້ວ. ແມ່ນ. ມັນຢາກບໍ່ຈັກຫາ ແມ່ນມັນຢາກເຂົ້າບໍ່? ເຫຼືອ 10 ຊອງ. ເຫຼືອ 10 ຊອງ. ບໍ່ຮອດແພັກຊ້ຳ. ແພັກໜຶ່ງມີເທົ່າໃດ? 10 ຊອງບໍ່? ເອົາໄປແກະໃຫ້ມັນຢູ່ນອກພຸ້ນໄປ. ນີ້ມັນຢາກອີ່ຫຼີເດ້ນີ້ ຍ່າງນຳກົ້ນ. ດຽວຈະໄປແກະກັນນັ້ນເບິ່ງອີກກ່ອນ. ໄຟນີ້ອັນຖືວ່າເພິ່ນຕິດຮຽບຮ້ອຍເນາະ. ກາງຄືນມັນກໍຮຸ່ງຄັກຢູ່ບໍ່? ຮຸ່ງເບິດເຮືອນບໍ່ໂຕນັ້ນ? ໂດຍ. ເອີ້ນຫຍັງກ່ອນ? ອັນໂຊລາເຊວນີ້ແຫຼະ. ໂອ້ ໂຊລາເຊວ ແຕ່ວ່າເປັນແຜງໃຫຍ່ ໃຊ້ໄຟຟ້າໄດ້ ສຽບພັດລົມໄດ້ ສາກໂທລະສັບໄດ້. ຄົບຊຸດເນາະ ເອົາງ່າຍໆກະ. ໂດຍ. ຕິດເດ້. ແຕ່ກໍຄັກແຫຼະພີ່ນ້ອງເອີຍ. ໃຊ້ລອງເປີດເບິ່ງດູນີ້ ສາຍຟ້າເຮັດເປັນຢູ່ບໍ່? ງ່າຍໂພດ. ງ່າຍໂພດບໍ່? ລະມັດລະວັງເດີ ມັນຊັອດໄດ໋. ງ່າຍໂພດ. ແນວໃດ ໜີບໃສ່ ສອນເອື້ອຍດູ ເຮັດໃຫ້ເອື້ອຍເບິ່ງດູເປັນບໍ່? ເຮົາບໍ່ ໝາກໂມກັບໃຜປາດນີ້ ປາດແລ້ວບໍ່ກິນ. ສຽບພັດລົມດູນະ. ລົມ ນີ້ສາຍພັດລົມ ລົມດູ ສຽບເບິ່ງ. ອ່ອນເດ້. ສຽບລົງຈ້ຳໆກ່ອນ. ເອີ ເຢັນຢູ່ບໍ່? ໂອ້ ເຢັນ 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 ເຢັນ. ເປີດສາຍໄດ້ບໍ່? ໂອ້ ຄັກໆໆເນາະ. ເຢັນທົ່ວເຖິງບັດນີ້. ປິດນະ ປິດໄວ້ກ່ອນ. ມັນເຕັມແລ້ວ ເບິ່ງເປັນຢູ່ບໍ່? ມັນເຕັມ ມັນເບິ່ງແນວໃດ? ເຈົ້າເບິ່ງເປັນບໍ່ເຈົ້າ? ອ້າຍກໍເບິ່ງບໍ່ເປັນ ຖາມຊື່. ໃຜມາຕິດຕັ້ງໄວ້ໃຫ້ນີ້? ລຸງເຂົາ. ຮະ? ລຸງເຂົາ. ເອີ ເຈົ້າໃຊ້ແລ້ວບໍ່? ໃຊ້ແລ້ວ. ມື້ຄືນນີ້ເປີດພັດລົມບໍ່? ຄືນນີ້ນອນ ເປີດ. ກຸ້ມເບິດຄືນບໍ່? ເປີດ. ນອນຈົນສອດແຈ້ງເລີຍ. ບໍ່ເບິດເສີຍ. ເປີດໃຫ້ແລ້ວເຮົາກໍນອນ. ເປີດແຕ່ຕອນຊິນອນ ດັບແລ້ວກໍປິດບໍ່? ໂດຍ. ນອນກັບໃຜຄືນນີ້? ນອນຜູ້ດຽວ. ນອນຜູ້ດຽວ? ໂດຍ. ບ່າວແກ້ວບໍ່ໄດ້ມານອນນຳບໍ່? ບໍ່. ອໍ ຢ້ານວ່າບ່າວແກ້ວມານອນນຳ. ມື້ວານນີ້ກໍບ່າວແກ້ວມາ. ວານນີ້ບ່າວແກ້ວມາ? ໂດຍ. ເຈົ້າບໍ່ໄດ້ມາບໍ່? ບໍ່ ຂົນດິນຢູ່. ຂົນດິນ ຂົນດິນຢູ່ໃສ? ຊິເຮັດເຮືອນຄົວ. ຊິເຮັດເຮືອນຄົວ? ໂດຍ. ໂອ້ ຄັກແທ້. ເຮັດຢູ່ໃສນະເຮືອນຄົວ? ຢູ່ຕໍ່ໜ້າຫ້ອງນ້ຳ. ຕໍ່ໜ້າຫ້ອງນ້ຳ? ຢູ່ຂ້າງຫ້ອງນ້ຳ. ໃສ່ລອງ ຄົວຊິ ນັ້ນແຫຼະ. ໄປເກືອແມວມັນຮ້ອນເດ້ ເອົາຂ້າງນອກໄປ. ໄປ ເອົ້າ ໄປເກືອຢູ່ຮົ່ມໄປ. ເດ້ຂອງອັນນີ້ ໃຫ້ບອກໃຫ້ເອົາໃສ່ນ້ຳໄວ້ໃຫ້ໃສ່ຢູ່ບໍ່? ໃສ່ຢູ່ ມື້ນີ້ມັນເບິດແລ້ວ. ເບິດແລ້ວ. ເບິດແລ້ວ. ກໍໃສ່ອີກ ບໍ່ຕ້ອງໃຫ້ມັນຂາດ. ໝາກໍເກືອຢູ່ບໍ່? ເກືອ. ເອີ ເກືອໃຫ້ໃສ່ຂອງກິນ. ໂອ້ຍ ຕົວໃດ ຄັນວ່າບໍ່ເກືອແລ້ວເອົາມາເກືອ. ເກືອແລ້ວມື້ນີ້. ເອີ ໂອເຄ ເອົາຕີງໄວ້ດີເດີ ຖີບນີ້ເພິ່ນແປງໃຫ້ເພິ່ນນັ້ນ ຕີງໄວ້. ເຈົ້າພັດເອີ້ນເຮົາ ກໍເລີຍປະມ້ຽນລົດແລ້ວກໍຊິ. ແມ່ນບໍ່? ແມ່ນ. ໂອ້ ນີ້ແຫຼະ ຂາຄ້ຳມັນກໍບໍ່ມີເນາະ. ຂາຄ້ຳເພບໍ່? ແລ້ວມັນອາໄຫຼ່ມັນບໍ່ມີ. ທີ່ຄົວໄດ້ຫາແມວ ນັ່ງລົງໄດ້ ໄດ້ບໍ່ໄດ້ ໄດ້ໄປໃສໄດ້ແມວ? ຢູ່ໃນເຮືອນບໍ່? ໄປໃຫ້ມັນກິນຢູ່ໃນເຮືອນພຸ້ນໄປ ເອົາຂັງໄວ້ເດີໃນຫ້ອງເດີ. ໂດຍ. ເອົາອອກມານອກ ເກືອແລ້ວບໍ່? ແລ້ວແລ້ວ. ໄປ ເກືອແລ້ວມັນກໍໄປ ເກືອແລ້ວລັອກມັນໄວ້. ເອີ ມາກິນນ້ຳ ກັນໄວ້ບໍ່? ຕົວໜຶ່ງອະເດ້ສະ ເອົາໄປຕັກນ້ຳໄວ້ ໄວ້ ໄປຕັກນ້ຳມາປະໄວ້ ໝາກໍຢາກ ເພິ່ນວ່າໝາເປັນຄົນ ເລີຍບໍ່? ໄປເບິ່ງດູໃສ່ບ່ອນເສັດຄົວ ພາເອື້ອຍໄປເບິ່ງດູນະ ບ່ອນໃດເຮັດຄົວ ຖ້ານີ້ເພິ່ນ ໃຊ່ ໝ່ອງເຮັດເຮືອນຄົວນີ້ບໍ່? ໂດຍ. ເຮັດ ເອີ ໂດຍ. ເຮັດຕໍ່ກັນນີ້ເລີຍບໍ່? ໂດຍ. ກາງຫ້ອງນ້ຳເລີຍເນາະ. ນີ້ບໍ່? ໂດຍ. ໂອ້ ຊິບໍ່ແຄບໂພດບໍ່ວະ? ເຮັດບ່ອນດັງໄຟຊິບໍ່ ຄືແນວໃດ? ກໍເຮັດໃຫຍ່ເລີຍ. ເຮັດບ່ອນດັງໄຟຊື່ໆ. ເພາະວ່ານ້ອງບັກໄຊກໍບໍ່ຮູ້ດອກພີ່ນ້ອງເອີຍ ເພາະວ່າໃຜເຮັດໃຫ້ອັນນີ້ ມາຢືນໃກ້ໆກັນ. ຢ່າມາຫາເອື້ອຍ. ໄອ້ບີເຮັດໃຫ້. ໄອ້ບີເຮັດໃຫ້. ໂດຍ. ຊ່ອຍລາວຢູ່ບໍ່? ຊ່ອຍ. ໄອ້ບີຍັງ ໄອ້ບີໂຍ່ຍັງບໍ່ທັນໄດ້ຈັກລໍ້ຢູ່. ເຈົ້າໄດ້ຈັກລໍ້ຊະ? ໄດ້ 10 ຄົນລະ 10 ເຈົ້າເຂົາບອກວ່າ. ໂອ້ ນ້ອງ ເກັ່ງ ເກັ່ງເຕີບນີ້ເນາະ. ນ້ອງບັກໄຊກໍບໍ່ຮູ້ພີ່ນ້ອງເອີຍ ໂຕນີ້ເລື່ອງຄົນຄອບຄົນຄົວນີ້ ເອົາໄວ້ເພິ່ນເລີຍ. ເອົາ ໄມ່ ເອົາ ວ່າເລື່ອງເຮືອນຄົວນີ້ ທາງບາບີ້ເພິ່ນກໍບໍ່ໄດ້ຖາມ ບໍ່ໄດ້ປຶກສາຫຍັງນຳນ້ອງບັກໄຊດອກພີ່ນ້ອງເນາະ. ເພິ່ນກໍບໍ່ໄດ້ເວົ້າຫຍັງຟັງ ກໍບໍ່ຄ່ອຍຮູ້ຫັ້ນນະພີ່ນ້ອງເອີຍ. ຄືໂຕໄຟຫັ້ນກະ ໂຕໄຟອັນເຂົ້າເຮືອນ ໃຫ້ນ້ອງສາຍຟ້າມາຈັບໃຫ້ກ່ອນກໍໄດ້ ມາ ເປັນກັນຈັບ. ໂອເຄ ແຈ້ງຢູ່ບໍ່? ອັນໂຕເລື່ອງອັນໄຟເຂົ້າເຮືອນຫັ້ນແຫຼະພີ່ນ້ອງເນາະ. ທີແລກນ້ອງພອນໄຊກໍລົມກັບບອກເພິ່ນຢູ່ ທີແລກນ້ອງພອນໄຊວ່າຊິເອົາໄຟເຂົ້າເຮືອນໃຫ້ນ້ອງສາຍຟ້າ ຖ້າແຕ່ຜູ້ໃຫຍ່ ຄຸຍກັບເພິ່ນຢູ່ພີ່ນ້ອງເນາະ. ແລ້ວບັດນີ້ຍັງອັນຖາມທາງອັນນັ້ນນະພີ່ນ້ອງ ຫ້ອງການເພິ່ນ ເພິ່ນບໍ່ມາປະເມີນໃຫ້ຈັກເທື່ອພີ່ນ້ອງເອີຍ. ນ້ອງພອນໄຊໄປບອກແລ້ວມື້ນັ້ນກໍໄດ້ ບໍ່ແມ່ນວ່າບໍ່ແລ່ນໄດ້ພີ່ນ້ອງ ກໍໄປຢູ່ ວ່າໃຫ້ໄປເບິ່ງໃຫ້ເດີ ວ່າຢູ່ເຮືອນຫຼັງນັ້ນແຫຼະ ເຮືອນສາຍຟ້າ ວ່າມັນຊິເບິດປະມານຈັກໝື່ນພີ່ນ້ອງເນາະ. ເລື່ອງໄຟກໍໄດ້ ຢາກຮູ້ລາຄາແຫຼະ ນ້ອງພອນໄຊຊິໄປແຈ້ງບອກຜູ້ໃຫຍ່ເພິ່ນວ່າປະມານຈັກໝື່ນ ຈັກໝື່ນ ຄັນເປັນເງິນ. ແຕ່ວ່າຕອນນີ້ນີ້ມີແລ້ວ ຜູ້ໃຫຍ່ເພິ່ນສົ່ງມາພີ່ນ້ອງເນາະ ຈຳນວນໜຶ່ງພີ່ນ້ອງເອີຍ. ແລ້ວກະເພິ່ນຊິສົ່ງມາອີກ ຟັງເບິ່ງ ຖ້າຫາກວ່າເພິ່ນບໍ່ມີຫຍັງຜິດພາດພີ່ນ້ອງເນາະ ເພິ່ນຊິສົ່ງມາອີກປະມານພາຍໃນອາທິດນີ້ແຫຼະພີ່ນ້ອງເນາະ. ກໍບໍ່ຮູ້ວ່າມື້ໃດພີ່ນ້ອງ ແຕ່ວ່າເພິ່ນວ່າເພິ່ນຊິສົ່ງມາອີກຢູ່ ເພິ່ນຊິສົມທົບເລື່ອງໄຟນີ້ແຫຼະພີ່ນ້ອງເອີຍ. ແຕ່ກໍບໍ່ຮູ້ວ່າຊິໄດ້ເທົ່າໃດພີ່ນ້ອງເນາະ. ແຕ່ວ່າຕອນນີ້ນຳນ້ອງພອນໄຊນີ້ກໍພໍມີຢູ່ເລັກນ້ອຍ ມີທາງເອື້ອຍໃຈດີທາງຝັ່ງໄທຫັ້ນແຫຼະພີ່ນ້ອງເນາະ. ແຕ່ນ້ອງພອນໄຊຍັງບໍ່ໄດ້ແຈ້ງຍອດວ່າເປັນເທົ່າໃດພີ່ນ້ອງເນາະ ເພາະວ່າຄືໄຟໂຊລາເຊວນີ້ກະທາງບ່າວບີ້ເພິ່ນວ່າ ທາງຜູ້ໃຫຍ່ເພິ່ນບອກໃຫ້ຊື້ມາພີ່ນ້ອງເອີຍ ເພິ່ນໃຫ້ຊື້ອັນມາໃຫ້ນ້ອງເພິ່ນກ່ອນພີ່ນ້ອງເນາະ. ນ້ອງພອນໄຊກໍບໍ່ຮູ້ວ່າເພິ່ນຊື້ມາ ພໍດີວ່າມາມື້ນັ້ນກໍເຫັນແລ້ວ ເຫັນເພິ່ນພາກັນປະກອບ ເຫັນເພິ່ນຊື້ມາແລ້ວກະຖາມວ່າດີບໍ່ ກໍດີພີ່ນ້ອງເນາະ ຊື້ມາກໍໄດ້ ກໍດີຄືກັນ. ແຕ່ວ່າຄະແນນວ່າຄວາມຄິດນ້ອງພອນໄຊ ຄັນວ່າຜູ້ໃດມີງົບມີຫຍັງ ກໍບັດນີ້ຢາກໃຫ້ເກັບໄວ້ ແລະ ສົມທົບກັນດີກວ່າພີ່ນ້ອງເນາະ. ເກັບໄວ້ສົມທົບ ເອົາໄຟຟ້າແບບໄຟອັນນັ້ນເຂົ້າໃຫ້ນ້ອງເພິ່ນເລີຍພີ່ນ້ອງເອີຍ. ຄືໂຕນີ້ນີ້ເຮົາບໍ່ຮູ້ວ່າມັນຊິໃຊ້ໄດ້ຮອດມື້ໃດຫັ້ນນະພີ່ນ້ອງເນາະ. ມັນຊິໃຊ້ໄດ້ຮອດມື້ໃດ ໃຊ້ໄດ້ຮອດສ່ຳໃດພີ່ນ້ອງເນາະ. ບາງຄົນກໍວ່າບໍ່ເອົາເຂົ້າໃຫ້ນ້ອງກໍຢ່າ ວ່າຢ້ານນ້ອງເພິ່ນບໍ່ມີເງິນເສຍຄ່າໄຟ. ມັນ ໂຕນີ້ນີ້ນ້ອງພອນໄຊວ່າບໍ່ວ່າ ເພາະທາງອັນແມ່ເພິ່ນກໍສົມມຸດວ່າທາງທີມງານເຮົາເອົາເຂົ້າໄດ້ໃຫ້ເພິ່ນແລ້ວ ເພິ່ນຊິປະໃຫ້ເພິ່ນຕັດ ຊິບໍ່ເສຍຫຼີບໍ່ວ່າ ໄປຫາເງິນຢູ່ພຸ້ນກໍຊິບໍ່ໄດ້ບໍ່ ສ່ຳເສຍຄ່າໄຟແຕ່ລະເດືອນໃຫ້ລູກນີ້ກະ ຖ້າວ່າເພິ່ນເບິ່ງຄລິບນີ້ກໍພິຈາລະນາເນາະ. ເພາະຄ່າໄຟແຕ່ລະເດືອນ ໂດຍ ເພາະວ່າເພິ່ນກໍບໍ່ໄດ້ມີຫຍັງ ກໍມີແຕ່ໃຕ້ຟືນໃຕ້ໄຟ ພັດຫຼອກພັດລົມຊື່ໆ ເຮັດຈາກໃສ່ຕູ້ຢອກຕູ້ເຢັນ ຄະແນນວ່າມີເງິນຊື້ຫຍັງເນາະ. ກໍອາດຈະຖາມອີກເທື່ອໜຶ່ງ ຢາກໄດ້ຢູ່ບໍ່ໄຟຟ້າ? ໄດ້ຢູ່. ຮະ? ເອົາ ຕອບດີໆ ຕອບດີໆ ໄດ້ຢູ່ ຢືນດີໆ ຢືນໃກ້ດີໆ ໄດ້ ຕອບແບບຈຶກຈັກ ຢາກໄດ້ຄືບໍ່ຢາກໄດ້? ຢາກໄດ້. ຕະກີ້ຄືວ່າບໍ່ຢາກໄດ້? ເດັກນ້ອຍພີ່ນ້ອງເອີຍເນາະ ຄືເວົ້າຫັ້ນແຫຼະ ບໍ່ທັນຮູ້ໄປສັ່ງ ໝູ່ເວົ້າຈັ່ງໃດກໍເວົ້າໄປນຳໝູ່ຫັ້ນແຫຼະພີ່ນ້ອງເອີຍ. ເລື່ອງຈ່າຍຄ່າໄຟນີ້ນ້ອງພອນໄຊຄິດວ່າບໍ່ເກີນເດືອນລະແສນດອກພີ່ນ້ອງເອີຍ. ເດືອນລະແສນສອງແສນນີ້ກໍ ຄືນ້ອງເພິ່ນກໍຢູ່ແຖວນີ້ ມັນກໍບໍ່ໄດ້ສູ້ເປືອງວ່າຊັ້ນຊະ ບໍ່ໄດ້ສູ້ໃຊ້ວິສັງພີ່ນ້ອງເອີຍ. ບໍ່ວ່າດອກ ບຸນທະວີກໍໃຫຍ່ແຫຼະ ບໍ່ວ່າຊິ ນ້ອງເພິ່ນກໍເດືອນໜຶ່ງຊິຫາເງິນບໍ່ໄດ້ບໍ່ ເດືອນລະ 500,000 ກໍເດືອນລະ 200,000 ເອົາ ຄັນວ່າບໍ່ໄດ້ອີ່ຫຼີກະ ມັນຫາກໄດ້ນະ. ຄະແນນວ່າເຮົາດຸເຮັດວຽກເຮັດງານພີ່ນ້ອງເນາະ ຄະແນນວ່າເຮົານອນຢູ່ຊື່ກໍບໍ່ໄດ້ຄືກັນ ກໍຍອມກັນໂຕນັ້ນ. ພໍ່ໃຫ້ ພໍ່ສັ່ງໃຫ້ແມ່ເທົ່າໃດວະ? ພໍ່ສັ່ງວ່າໃຫ້ມື້ລະ 50. ເອົາ ມື້ລະແສນປາຍ ມື້ລະແສນພຸ້ນລະ. ກໍເບິ່ງແລ້ວແຕ່ອ້າຍເຈົ້າ ເພິ່ນເຮັດວຽກກໍຕາມໜ້າວຽກ ຄັນວ່າມື້ໃດເພິ່ນຂີ້ຄ້ານເພິ່ນກໍບໍ່ເຮັດ ມື້ໃດເພິ່ນດຸເພິ່ນກໍເຮັດ ຄືບໍ່ສັ່ງລາວກໍບໍ່ໄດ້ບັງຄັບພີ່ນ້ອງເນາະ. ຈັ່ງໃດເສຍແລ້ວ ຈ່າຍຄ່າໄຟຫາໄປຈ່າຍແລ້ວ? ຈ່າຍແລ້ວ. ໃຫ້ພີ່ເອົາເງິນໄປຈ່າຍໃຫ້. ເທົ່າໃດນະ? ເອົາລືມເລີຍ ບໍ່ຈື່ຊ້ຳ. ໂດຍ ບິນຄືໄອ້ພີ່ເອົາໃຫ້ໄວ້ຢູ່ນະ. ຖືວ່າຈົບເນາະ ຄ່າໄຟເນາະ. ໂດຍ ແຕ່ວ່າເຫັນ FC ເພິ່ນຄອມເມັນມາຢູ່ວ່າປະມານແສນປາຍແລ້ວ ບ່າວພັດໄຊເພິ່ນວ່າ. ທີແລກນ້ອງພັດໄຊວ່າຊິຈ່າຍໃຫ້ນ້ອງເພິ່ນຫັ້ນແຫຼະ ແຕ່ວ່າທາງນ້ອງສາຍຟ້າເພິ່ນວ່າບໍ່ຮູ້ລາຄາ ທີແລກວ່າຊິເອົາເງິນໄວ້ໃຫ້ເພິ່ນຈ່າຍ ພີ່ນ້ອງເອີຍ. ນີ້ເພິ່ນບໍ່ຮູ້ແລ້ວ ນ້ອງພັດໄຊກໍເລີຍວ່າ ເອົາ ມື້ໜ້າອ້າຍຊິຂຶ້ນມາ ດຽວຈັ່ງຊິມາຈ່າຍໃຫ້ ທີແລກ. ໄອ້ຂຶ້ນມາວານນີ້ກໍບໍ່ໄດ້ຂຶ້ນມາ ພີ່ນ້ອງເນາະ. ແມ່ ເອັມບີບອກວ່າ ຜູ້ໃຫຍ່ໃຈດີເພິ່ນບໍ່ຢາກໃຫ້ມີໜີ້ຍາວ ເພິ່ນບອກ. ແລ້ວເພິ່ນກໍໃຫ້ເອັມບີໄປຈ່າຍໃຫ້. ດີແລ້ວ ຈ່າຍແລ້ວກໍຖືວ່າແລ້ວໄປເລື່ອງໂຕນີ້ເນາະ. ມີແຕ່ວ່າລຸ້ນນຳກັນພີ່ນ້ອງເນາະ. ກໍແລ້ວແຕ່ບຸນວາສະໜານ້ອງເພິ່ນພີ່ນ້ອງເອີຍ. ໂຕນີ້ກໍທາງນ້ອງພັດໄຊກໍຖາມວ່າຢາກຊ່ອຍບໍ່ ກໍຢາກຊ່ອຍພີ່ນ້ອງເນາະ. ກໍຢາກໃຫ້ ຄືເຮືອນຊານກໍມັນກໍງາມແລ້ວພີ່ນ້ອງເນາະ. ມີເຮືອນງາມແລ້ວກໍຕ້ອງມີໄຟເດ້ພີ່ນ້ອງເອີຍ. ໄຟເຂົ້າໃຫ້ພໍ ແລະ ຊິວ່າໄດ້ນ້ອງພັດໄຊກັນເນາະ. ຫຼາຍຄົນກໍວ່າຢາກໃຫ້ເຮັດເຮືອນຄອກເຮືອນຄົວ ເກາະກະເທີບອອກມາແລ້ວເຮັດເຮືອນຄົວໃຫ້ນ້ອງເພິ່ນແດ່ ເພິ່ນວ່າ. ເຮືອນຄົວເດ້ ຢາກໄດ້ຢູ່ບໍ່? ຫື? ບໍ່ຢາກໄດ້. ບໍ່ຢາກໄດ້? ເອົາ ບໍ່ເຮັດໄດ້ຊະໂຕນີ້ກະ. ອັນນີ້ເຮັດວ່າຍັງໄຟລະລາຍເລີຍ. ເພິ່ນຊິເຮັດແບບໃດແຫຼະ? ເຮັດແບບກໍ່ບໍ່? ເຄີຍແບບໃດ? ບໍ່ ລາວຊິມຸງຫຼັງຄາ ຫຼັງຄາສັງກະສີ ລາວຊິໃສ່ຝາກະຕ່າ. ວ່າງ່າຍເຮັດເປັນຕູບນ້ອຍບໍ່? ໂດຍ. ເຮັດແບບວ່າຕັ້ງເສົາຂຶ້ນແລ້ວມຸງຫຼັງຄາ. ໂດຍ. ແລ້ວກໍເອົາຜ້າກະຈາດມາອ້ອມ. ໂດຍ. ປະມານນັ້ນ. ໂດຍ. ແລ້ວ ບໍ່ໄດ້ເທພື້ນ? ບໍ່. ແລ້ວເອົາດິນມາ ເອົາບລັອກມາໃສ່ບັດນີ້. ຄັນວ່າເຮັດນີ້ກະ ຈັ່ງໃດ ຕ້ອງຖົມຂຶ້ນອີກດິນນີ້ ມັນຕ່ຳ ເພາະມັນຊິອັ່ງນ້ຳ. ເຮັດສູງຂຶ້ນອີກໜ້ອຍໜຶ່ງ. ສູງຂຶ້ນອີກ ເອົາມາຖົມ ຖົມຂຶ້ນອີກ. ເພິ່ນພໍແລ້ວບໍ່ສ່ຳນີ້ນີ້ ຄືຍັງຊິຖົມອີກ? ຍັງຢູ່. ໄອ້ບີຈັບບໍ່ແກ້ວຍັງບໍ່ທັນຖົມ ຍັງບໍ່ທັນມີລໍ້ຈັກລໍ້ເລີຍ. ເພາະວ່າເບິ່ງປິ່ນໄປແດ່ນີ້ ເອົາຂຶ້ນອີກປະມານ ໂອ້ ຈັກນິ້ວມືໜຶ່ງພຸ້ນແຫຼະພີ່ນ້ອງເອີຍ ເພື່ອນ້ຳມັນອັ່ງ ເພາະວ່າເຮືອນໂຕນັ້ນມັນກໍສູງເດ້ ຝົນຕົກນີ້ຢ້ານເຊາະໄດ້ນ້ຳໂຕນີ້ ມາເບິ່ງຊັ້ນ ຝົນຕົກນີ້ຈັກວ່າເຊາະບໍ່ຈັກນີ້ ບ່ອນເຮົາເທພື້ນນະ ບ່ອນເປັນຄອງລົງມາເນາະ. ເຮືອນຊານປັດຢູ່ບໍ່ມື້ນີ້? ປັດ. ແມ່ນບໍ່? ຄືຮົກແທ້. ປັດແລ້ວ. ເອວິວມາຂີ້ເຫຼົ້າຈົນຕົກໃຈແລ້ວວ່າ ໂອ້ ນອນກໍຢູ່ນອກ ເຄື່ອງຂອງກໍຖິ້ມຊະຊາຍຢູ່ຕິ ຄືວ່າແຫຼະ ຈັ່ງໃດ ເດັກນ້ອຍເນາະ ຢູ່ຜູ້ດຽວ ຮ້ອນ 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 ນະ ເພິ່ນເຮັດໃຫ້ກໍດີໃຈນຳ ເພິ່ນກໍວ່າຫຍັງກໍໄດ້. ຊື້ປູນມາເທພ້ອມຈັກສອບໜຶ່ງນີ້ກໍສອງສອບນີ້ແຫຼະ ເຫຼືອສອງສອບ ປູນເກົ່າຄືເຫຼືອຢູ່ສອບໜຶ່ງເນາະ. ເຄິ່ງ ຄືເຫຼືອເຄິ່ງສອບ ແຮ່ຊາຍກໍຍັງເນາະ. ໂດຍ. ອັນນັ້ນທີ່ບໍ່ໃຫ້ມັນເປື້ອນ ເວລາຝົນຕົກວ່າຊັ້ນຊະ ຍາມຝົນແຫຼະມັນຈັ່ງບໍ່ເປື້ອນ ເວລາເຮົາດັງຟືນດັງໄຟກັນ. ບໍ່ເກີນສອງສາມສອບດອກ ເຮົາເທນີ້ ຊິເທບາງໆໄປກໍໄດ້. ກໍແລ້ວແຕ່ເພິ່ນ ໂຕນີ້ເປັນງານຂອງທາງບອບบี้ເພິ່ນ ພີ່ນ້ອງເອີຍເນາະ. ຈັ່ງວ່າກັນພີ່ນ້ອງເອີຍ ໄປຊະ ໄປຫາຕັກນ້ຳໃຫ້ໝາໃຫ້ແມວກໍດູ ຄືເຫັນສ້ອມແປງນ້ຳໃໝ່ແລ້ວບໍ່? ໂດຍ. ໄປ ພາກັນມານີ້ໄປນະ ເກີບຄືບໍ່ໃສ່ບໍ່? ຮອດຕີນ. ໂອ້ຍ ຕຳໝົດເລາະ ເກີບກໍບໍ່ໃສ່ເນາະ ສາຍຟ້າ. ເກີບຮອດເດ້ ໂອ້ ແຕ່ວ່າເພິ່ນແປງແບບອັນນີ້ໃຫ້ບັດນີ້ເນາະ ຄັກໆໆໆ. ລອງເຮັດໃຫ້ເບິ່ງດູ. ໃຊ້ຄືອອກຄ່ອຍແທ້ນີ້ ຄືຄ່ອຍແທ້. ສ່ຳນີ້ໄດ້ ສ່ຳນີ້ນີ້ບໍ່? ໂດຍ ຄັນເຮົາໄດ້ສູບນະ ເບິ່ງ ເບິ່ງ ແຕ່ເພາະວ່າເຈົ້າສູບມັນຊິອອກແຮງ ຄັນອ້າຍສູບໄດ້ໃຫ້ອອກແຮງ ເຈົ້າລອງເບິ່ງວ່າ ຄືອັນທີ່ສູບນະ ລອງຈີ້ໃສ່ຫາ ຈີ້ໃສ່ນະ ຈີ້ໃສ່ນະ ເດີ. ໂຫລະ ແຮງຕົວນີ້ນະ. ໂອ້ຍ ນີ້ ຢາກຄ່ອຍເນາະ. ມັນເປັນນ້ຳເກຍມັນ ນີ້ດີກວ່າ. ໃຜເຮັດໃຫ້ນີ້? ບໍ່ນ້ອງ. ຄັກໆ ເພາະວ່າທີແລກຫານ້ອງພັດໄຊໂທຖາມລຸງລາວພີ່ນ້ອງເອີຍ ໂທຖາມລຸງນ້ອງສາຍຟ້ານີ້ແຫຼະ ລຸງຜູ້ອັນນະເຈົ້າຫັ້ນແຫຼະ ແຈ້ງບໍ່? ລຸງອັນເຈາະນ້ຳຫັ້ນນະພີ່ນ້ອງເອີຍ ໂທຖາມລາວ ລາວວ່າ ຄັນນັ້ນເຮັດແບບນັ້ນຫາ ມັນບໍ່ໄດ້ລາວວ່າ ຈັກບໍ່ໄດ້ ບໍ່ໄດ້ແລ້ວ ມັນໄດ້ຍິນບໍ່ຊັດ ພີ່ນ້ອງເອີຍ. ເພາະວ່ານ້ຳມັນຄ່ອຍ ລາວວ່ານ້ຳບໍ່ໄດ້ເຈາະເລິກ ລາວວ່າປະມານນີ້ ພີ່ນ້ອງເອີຍ. ທີແລກນ້ອງບັນໄຊວ່າຊິຈ້າງລາວ ໃຫ້ລາວມາເຮັດແບບນີ້ແຫຼະໃຫ້ ໃນໃຈກໍຢາກໃຫ້ລາວມາເຮັດແບບນີ້ ພີ່ນ້ອງເອີຍ ແລະລາວວ່າຢ້ານນ້ຳມັນບໍ່ອອກແຮງບໍ ປະມານນັ້ນ ພີ່ນ້ອງເອີຍ. ຕາມທີ່ໄດ້ຍິນມາໄດ໋ ຄັນຕອນໂທຫາລາວມື້ນັ້ນນະ ແຕ່ລາວວ່າບໍ່ເຮັດກໍຢ່າ ລາວວ່າເຮັດແບບສູບມື ແປງສູບມືເອົາດີກວ່າ ລາວວ່າ. ອັນນີ້ສົມມຸດເຮົາປົດນີ້ອອກນີ້ ເຮົາໃສ່ສູບມືຄືເກົ່າກໍໄດ້ເດ້ເນາະ. ໄດ້. ເພາະວ່າເພິ່ນນັ້ນເຮັດອັນນີ້ຊື່ ພີ່ນ້ອງເອີຍ. ສົມມຸດວ່າເຮົາຢາກອັນ ເອົາໄມ້ມາສຽບໃສ່ນີ້ເນາະ ເຮົາໂຍກມືເອົາຄືເກົ່າກໍໄດ້. ໄດ້ນັອດນີ້ນະ. ເພາະວ່າໂຕນີ້ເຮົາເຮັດມາຄ້ຳອັນນີ້ຊື່ ໃຊ້ອັນ ຫາຄຸໂຕ່ງດູ ອ້າຍຊິເອົານ້ຳໄປໃຫ້ແມວນີ້ໄວ້ ເອົານ້ຳໄປໃຫ້ນ້ອງແມວໄວ້. ຫັ້ນຕົວແໜ້ນກ່ອນ ເມື່ອກີ້ເຮົາໝາຍມັນອອກ. ຫືມ? ເຮັດດີໆ ຄຸມາໄວ້ ນີ້ຫັ້ນບໍ່ແໜ້ນ ທີ່ມັນດີດ. ເຈົ້າໜ້າທີ່ ເອົາຄຸເອົາໂອມາກໍໄດ້. ຄຸໃຫຍ່ໂພດນະ ແມວກິນບໍ່ເຖິງ. ບໍ່ມີຖ້ວຍນ້ອຍບໍ່? ຖ້ວຍມັນເອງ ເອົານ້ຳມາກໍໄດ້ ໄປ ໄປຖອກໃສ່ມາ. ໂອ້ ເອົາຕັກຕົວນີ້ແຫຼະ ສູບໃສ່ຕົວນີ້ ຈັ່ງໄປຖອກໃສ່ຂອງມັນ. ຫັກບໍ່ເຮີ້ຍ? ຫັກບໍ່ນີ້? ບໍ່ຫັກ. ບໍ່ຫັກບໍ່? ຖອກໃຫ້ມີໄມ້ນຳ. ເອົາເດີ. ນີ້ໄດ້ຖອກເກົ່າມັນເອງນະ. ຮຶບ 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 ຮຶບ. ແລ້ວມັນໃສ່ຖອກເກົ່າມັນ. ຮຶບ ຫືມ? ໄດ້ຖອກເກົ່າມາ. ເອີ ຮຶບ. ພໍແລ້ວ ແມວມັນຊິກິນນ້ຳໄດ້ຈັ່ງໃດ? ຮະ? ເຕັມຂະໜາດ ພໍດີມັນ ອ້າວ ມັນກໍກິນຫັ້ນເລີຍ. ໄປ ເອົາໄປຖອກໃສ່ນະໄວ້ ໄປ ເອົາໄປໃຫ້ມັນ ຢ່າໃຫ້ຂາດນ້ຳນີ້ ຂະໜາດເຈົ້າຍັງຢາກນ້ຳຕະຫຼອດ. ຄືຊິເຮົານີ້ແຫຼະ ເຮົາເປັນຄົນ ມັນກໍເປັນ ມີຊີວິດຄືກັນ ແມວກະ ຢ່າໃຫ້ມັນຂາດນະ. ຖອກໃສ່ເກີບ ອ້າຍບອກຫຼາຍເທື່ອແລ້ວ. ໄດ້ເກີບມາ. ບອກໃຫ້ໃສ່ເກີບ. ໃສ່ບໍ່ເລີ? ໝອນນີ້ກະ ເອີຍ ຊິມານອນເວັນຢູ່ນີ້ແຫຼະເວີຍ. ໃຊ້ອັນນັ້ນເດ້ ໂຕນັ້ນມັນຫັ້ນເດ້ຊະ. ໂອ້ຍ ໃສ່ນີ້ກໍໄດ້. ໂອ້ ໃສ່ເບິດໂລດ ຖ້ວຍຈານເບິດແລ້ວ ຜົດຫາເດ້ ຜົດບໍ່ຖິ້ມຊະເລີຍ. ເອີ ເອົາມາເກືອ ເອົາມາ ກິນແລ້ວບໍ່ໄດ້ເກັບ ແຕ່ຕາເອີຍ. ວ້າຍ ອັນວິນເລີຍ ໜູດມືເຮົາອີກແລ້ວ. ໃສ່ໄວ້ໃຫ້ມັນ ຢ່າໃຫ້ມັນຂາດນ້ຳອາຫານໝາອາຫານແມວກໍໄດ້. ໄປຊະພີ່ນ້ອງເອີຍເນາະ ມີແຕ່ວ່າຄລິບນີ້ກໍປະມານນີ້ກ່ອນເດີ ມາຢ້ຽມຢາມທາງນ້ອງສາຍຟ້າເພິ່ນ ພີ່ນ້ອງເອີຍ ກໍຢູ່ຄົນດຽວຄືເກົ່າເນາະ ພີ່ນ້ອງເນາະ. ດຽວຈັ່ງວ່າກັນໃໝ່ເດີພີ່ນ້ອງເດີ. ສຳລັບຄລິບນີ້ຂໍລ່ຳລາໄປກ່ອນແລ້ວ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ຜິດພາດປະການໃດກໍຂໍໂທດຂໍອະໄພຫຼາຍໆ ໂຊກໝານລ່ຳລວຍພີ່ນ້ອງເອີຍ. ເອົາ ສະບາຍດີເດີ. ໂດຍ.